ຊຸມຊົນແມ່ນພະລັງທີ່ມີອານຸພາບຫຼາຍ. ມັນເປັນບ່ອນທີ່ພວກເຮົາມາເຕົ້າໂຮມກັນ ແລະ ຕ້ອມຈິດໃຈໃຫ້ຕັ້ງທ່ຽງເປັນສະມາທິເພື່ອບຳບັດປິ່ນປົວ. ຄວາມເຂັ້ມແຂງຂອງຊຸມຊົນພວກເຮົາແມ່ນຂຶ້ນກັບຄວາມຢູ່ດີມີສຸກຂອງເຮົາແຕ່ລະຄົນນັ້ນເອງ. ບັນຫາທ້າທາຍຂອງຄວາມເຈັບປ່ວຍທາງຈິດເປັນອຸປະສັກ, ສິ່ງຂັດຂວາງໂດຍລວມຕໍ່ຄວາມຢູ່ດີມີສຸກຂອງຊຸມຊົນພວກເຮົາ, ເນື່ອງຈາກວ່າສົງຄາມ ແລະ ການຍົກຍ້າຍໄປຕັ້ງຖິ່ນຖານໃນປະເທດໃໝ່ທີ່ແຕກຕ່າງຈາກປະເທດຖິ່ນຖານເດີມຂອງຕົນເອງຫຼາຍ. ບາງທີຈິດໃຈທີ່ເປັນສະມາທິກໍຍັງບໍ່ພຽງພໍ. ເລື່ອງລາວທີ່ທ່ານຈະໄດ້ຍິນໃນມື້ນີ້ ແມ່ນເປັນເລື່ອງທີ່ມາຈາກຈິດໃຈທີ່ກ້າຫານ. ຂ້າພະເຈົ້າຄິດວ່າ ເລື່ອງລາວເຫຼົ່ານີ້ຈະນຳເອົາຄວາມຫວັງມາໃຫ້ທ່ານ ແລະ ສະແດງໃຫ້ທ່ານເຫັນວ່າ ພວກຄົນທີ່ມີບັນຫາສຸຂະພາບທາງຈິດນັ້ນ ເປັນສິ່ງທີ່ສາມາດປັບສະພາບຄືນໄດ້ ແລະ ຄວາມສາມາດກັບຄືນດີໄດ້, ບໍ່ວ່າທ່ານຈະຕົກໃນສະພາບໃດກໍຕາມ. ບໍ່ຕ້ອງການອຽງອາຍໃດໆທີ່ທ່ານມີບັນຫາສຸຂະພາບທາງຈິດ ຫຼື ໃນການຊອກຫາການຊ່ວຍເຫຼືອ. ຊາວອາເມລິກັນທີ່ເປັນຜູ້ໃຫຍ່ແລ້ວ ໜຶ່ງໃນສີ່ຄົນ ກໍຕ້ອງການຈຳເປັນໄດ້ຮັບຄວາມຊ່ວຍເຫຼືອກ່ຽວກັບບັນຫາສຸຂະພາບຈິດ. ຫາກທ່ານຮູ້ຈັກຜູ້ໃດຜູ້ໜຶ່ງທີ່ປະສົບກັບບັນຫາສຸຂະພາບຈິດ, ເຂົາກໍສາມາດບຳບັດປິ່ນປົວໄດ້. ໃນເມື່ອຊຸມຊົນຄົນລາວຂອງພວກເຮົາກໍມີຄວາມປະສົງຈະຊ່ວຍເຫຼືອຄົນເຫຼົ່ານັ້ນ ຄືກັນກັບທີ່ພວກເຮົາຕ້ອງການ. ທອງວັນ ພະສະຫວັດ ຊຶ່ງເປັນແມ່ທີ່ຢູ່ໂສດມາໄດ້ 6 ປີ, ໄດ້ຮັບການກວດສັນນິດຖານກ່ຽວກັບອາການກົດດັນທາງຈິດໃຈ ຫຼື ອາການອ່ອນເພຍທໍ້ແທ້ໃຈ. ປັດຈຸບັນນີ້ລາວກໍພວມໃຊ້ຢູກຢາປິ່ນປົວຢູ່ ເພື່ອຊ່ວຍບັນເທົາສະພາບຂອງລາວ. ກ່ອນຈະມີການໃຊ້ຢາປິ່ນປົວນັ້ນ, ອາການກົດດັນຈິດ ຫຼື ອາການທໍ້ແທ້ໃຈຂອງລາວ ພາໃຫ້ລາວຄິດພະຍາຍາມຂ້າຕົວຕາຍຫຼາຍເທື່ອແລ້ວ. ເປັນອາການແບບນີ້ເພາະວ່າຄອບຄົວ ແລະກໍເລື່ອງລູກ, ເພາະວ່າລູກບໍ່ເຂົ້າໃຈ, ລູກບໍ່ເຂົ້າໃຈ, ລູກກໍໄປຕິດໝູ່ມາ ແລ້ວກໍມາບ້ານ ແລ້ວກໍມາດ່າແບບພາສາບໍ່ດີ. ມັນເຮັດໃຫ້ເຮົາຜູ້ເປັນແມ່ມີຄວາມເສຍໃຈ. ປະສາດເລື່ອງຄອບຄົວ, ສາມີ, ການໂຍກຍ້າຍ ແລ້ວກະລູກ. ດຸງ ສິລິວັນ ອາຍຸ 48 ປີ, ຜູ້ຊຶ່ງເປັນແມ່ຢູ່ໂສດ, ກຳລັງສູ້ຢັນກັບລູກສາວຂອງຕົນເອງ ອາຍຸ 17 ປີ, ເນື່ອງຈາກຂໍ້ຂັດແຍ່ງຄວາມບໍ່ຕົກລົງລອຍກັນ, ຊຶ່ງມາຈາກຄວາມແຕກຕ່າງລຸ້ນອາຍຸກັນ. ຄວາມຂັດແຍ່ງເນື່ອງຈາກຄວາມແຕກຕ່າງລຸ້ນອາຍຸກັນນີ້ ແມ່ນສະຖານະການຄວາມຂັດແຍ່ງລະຫວ່າງພວກເດັກໄວລຸ້ນກັບພວກຜູ້ໃຫຍ່ຈາກສອງລຸ້ນນີ້, ໂດຍອີງໃສ່ຄວາມແຕກຕ່າງຂອງຄ່ານິຍົມຂອງເຂົາເຈົ້າທີ່ມີຕົ້ນກຳເນີດມາຈາກວັດທະນະທຳ ແລະ ສັງຄົມຂອງເຂົາ, ຍ້ອນວ່າຄວາມຂັດແຍ່ງໄດ້ເກີດຂຶ້ນ ແລະ ດຳເນີນມາໄດ້ຫຼາຍປີແລ້ວ. ນາງດຸງຈຶ່ງເວົ້າອອກມາວ່າ ມັກຈະຮູ້ສຶກມີຄວາມກົດດັນ ຫຼື ຄັບແຄ້ນແໜ້ນໃຈຢູ່ເລື້ອຍໆ, ເປັນທຸກທໍລະມານຈາກຄວາມເປັນຫ່ວງກັງວົນຫຼາຍ, ພ້ອມທັງຕົກເຂົ້າສູ່ສະພາບຄວາມກົດດັນຢ່າງເລິກເຊິ່ງ. ເວລາກາງຄືນ ລາວກໍນອນບໍ່ຫຼັບ, ກິນເຂົ້າກໍບໍ່ແຊບ ແລະ ຄວາມຮູ້ສຶກວ່າຕົນເອງເປັນຄົນໄຮ້ຄ່າ ແລະ ມີມົນທິນ, ມີປົມດ້ອຍ, ມັນໄຫຼຖ້ວມທົ້ນມາໃສ່ເກືອບທຸກມື້ທຸກວັນ. ເວົ້ານຳໝູ່, ປຶກສານຳໝູ່, ໝູ່ກໍເລີຍແນະນຳມາຫາລາວເສລີ, ມາຫາພີ່ຈັນຖະໜອມ, ດອງກໍໄດ້ເວົ້ານຳເພິ່ນ, ເພິ່ນກໍບອກໃຫ້ໄປນັ້ນໄປນີ້, ໄປຫາຜູ້ນັ້ນຜູ້ນີ້, ໄປຫາໝໍ, ໄປຫາໂຄງການນັ້ນ, ໄປຄອມມູນິຕີນີ້, ດວງກໍຈັ່ງຄ່ອຍຮູ້ຈັກຄ່ະ. ຕາມການລາຍງານປະຈຳປີ 2011 ຂອງມະຫາວິທະຍາໄລຮາວາຍ ທີ່ໄດ້ເຮັດໃຈກ່ຽວກັບສຸຂະພາບຈິດມາສາມທັດສະວັດແລ້ວ, ໄດ້ສະແດງໃຫ້ເຫັນວ່າ ຄົນອາເມລິກັນທີ່ມີເຊື້ອສາຍເອເຊຍນັ້ນ ມີຕົວເລກຈຳນວນສູງຫຼາຍຂ ອງຄົນຜູ້ມີອາການໂລກຄວາມກົດດັນທາງຈິດ ຫຼື ອາການອ່ອນເພຍທໍ້ແທ້ໃຈ, ໂດຍສະເພາະເມື່ອມັນປະສົມປົນເປເຂົ້າໃສ່ປັດໄຈທີ່ເປັນອົງການປະກອບຕ່າງໆ ເຊັ່ນ ເລື່ອງສົງຄາມ, ການຮ້າຍດ່າຫຍາບຄາຍ, ການທາລຸນຮຸນແຮງ ແລະ ຄວາມກົດດັນ, ຄວາມຄັບແຄ້ນໃຈ ມີ 70% ຂອງຄົນຈາກແຖບເອເຊຍຕາເວັນອອກສຽງໃຕ້ ຫຼື ເອເຊຍອາຄະເນ ທີ່ຕົກຖືກກະຕິກາ ຊຶ່ງໃຊ້ວິເຄາະໄຈ້ແຍກໂລກອາລົມຈິດທີ່ສຳຄັນໆ ຊຶ່ງລວມເຖິງຄວາມກົດດັນທາງຈິດໃຈດ້ວຍ ແລະ ໄດ້ພົບວ່າຄົນອົບພະຍົບຈາກເຂດເອເຊຍຕາເວັນອອກສຽງໃຕ້ 70% ເປັນໂລກອາລົມຈິດກົດດັນຄັບແຄບທີ່ເກີດຈາກເຫດການໃນອະດີດ, ຜົນກະທົບຈາກພາບຍ້ອນຫຼັງຢູ່ໃນຊຸມຊົນຄົນລາວ, ບັນຫາສິ່ງທ້າທາຍທາງດ້ານສຸຂະພາບຈິດ. ບໍ່ໄດ້ເປັນສິ່ງທີ່ຜິດປົກກະຕິ ຫຼື ສິ່ງທີ່ຫາຍາກອີກ, ແຕ່ວ່າມີຄົນພຽງໜ້ອຍດຽວເທົ່ານັ້ນທີ່ຮູ້ຈັກສະພາບດັ່ງກ່າວນີ້. ທ່ານ ຈັນຖະໜອມ ອຸ່ນແກ້ວ ທີ່ປຶກສາດ້ານສຸຂະພາບຈິດ ໄດ້ກ່າວຢູ່ທີ່ສູນລາວເສລີປະຈຳນະຄອນຊານຟຣານຊິສໂກ, ສ່ວນຫຼາຍຈຶ່ງບໍ່ໄດ້ກວດຫາສະໝຸດຖານຂອງໂລກ ແລະ ກໍໄດ້ຮັບການປິ່ນປົວເລີຍ. ພວກເຮົາມີຫຼາຍ ຄົນລາວຫຼາຍຄົນເຂົ້າມາຫ້ອງການສະມາຄົມລາວເສລີເຮົາ ມາຂໍຄວາມຊ່ວຍເຫຼືອ ຫຼາຍເຫດຜົນ ຫຼາຍວິທີເຫດການ ແຕ່ວ່າຜູ້ມີບັນຫາດ້ານປ່ວຍທາງໃຈ ໂລກປະສາດປ່ວຍທາງໃຈນັ້ນ ມີປະມານໜຶ່ງ ຫຼື ສອງຄົນທຸກໆເດືອນ ໜ້າໃໝ່ເຂົ້າມາຫາເຮົາຫັ້ນນະ. ແລ້ວກະເຂົາເຈົ້າມີບັນຫາກ່ຽວກັບມີຄວາມກົດດັນທາງໃຈ, ມີບັນຫາກ່ຽວກັບການລ້ຽງລູກລ້ຽງເຕົ້າ, ແລ້ວກະມີບັນຫາກ່ຽວກັບຄວາມສຳພັນຄອບຄົວ, ມີບັນຫາຄອບຄົວ, ຜົວເມຍ ແລະ ລູກຜິດຖຽງກັນ, ບັນຫາດ້ານການເງິນ, ບາງເທື່ອເຂົາເຈົ້າຕົກງານ ແລ້ວກະບໍ່ສາມາດໄປຊອກເຮືອນຢູ່ ແລ້ວກະບາງເທື່ອເຂົາເຈົ້າຈົ່ມວ່າເຂົາເຈົ້ານອນບໍ່ຫຼັບ. ຄວາມເຈັບແຄ້ນຈິດໃຈປະສົມປະສານເຂົ້າໃສ່ອາການໂລກເຈັບປ່ວຍທາງຈິດ ແມ່ນສິ່ງທີ່ເປັນກີດກັ້ນອັນໜຶ່ງທີ່ບໍ່ໃຫ້ຄົນຊອກຫາ ແລະ ໄດ້ຮັບການປິ່ນປົວຕົວຂອງເຂົາເອງ ແລະ ຄົນທີ່ເຂົາຮັກແພງ. ຄວາມຢ້ານຖືກເຮັດໃຫ້ເຈັບປວດ ຫຼື ຖືກອອກຄວາມເຫັນວິຈານ ເນື່ອງຈາກວ່າຄວາມເຈັບແຄ້ນອຸກອັ່ງ ມັນກີດກັ້ນບໍ່ໃຫ້ຄົນໃນຄອບຄົວເວົ້າ ແລະ ປ່ຽນຄວາມຄິດເຫັນ. ຄວາມຕ້ອງການນຳກັນແລະກັນຈຶ່ງພາໄປສູ່ການໂດດດ່ຽວ, ຫ່າງເຫີນກັນ ແລະ ບໍ່ໄວ້ວາງໃຈໃນສາຍສຳພັນທີ່ໃກ້ຊິດນັ້ນ. ສະນັ້ນ, ເມື່ອມີຄວາມອຸກອັ່ງຄັບແຄ້ນໃຈ, ຕ້ອງຮຽກຮ້ອງຫາຄວາມກ້າຫານຫຼາຍໆ ເພື່ອຊອກຫາຜູ້ຊ່ວຍເຫຼືອ. ຂ້ານ້ອຍເຄີຍເປັນກະແບບຄວາມອຸກອັ່ງຫຼາຍ ແລະ ທຳໃຫ້ຂ້ານ້ອຍມີແບບຄິດບໍ່ອອກບໍ່ເຂົ້າ ແລ້ວກະຄິດລົບໄປເລື້ອຍໆ ແລ້ວກະຮູ້ສຶກແບບຢາກຂ້າຕົວຕາຍ ແລ້ວກະຮູ້ສຶກແບບວ່າບໍ່ມີຄ່າໃນຊີວິດ ແລ້ວກະມອງເຫັນໂລກແບບໂລກແງ່ລົບ ແລ້ວກະເປັນຄົນທີ່ວ່າບໍ່ຢາກໄປຫັ້ນໄປນີ້ ແລ້ວກະບໍ່ຢາກເວົ້ານຳໃຜ ແບບກັບມີຄວາມແບບວ່າ ມັນເປັນຄືກັບຝັນທີ່ວ່າສິ່ງທີ່ຕອນແຕ່ກີ້ ເປັນຕອນຕົ້ນນີ້ມາ ທີ່ວ່າພັດພາກຈາກຄອບຄົວ ແລ້ວມັນເຮັດໃຫ້ມີຄວາມທຸກໃຈ ແລ້ວກະມັນກັບມາເລື້ອຍໆ ເຮັດໃຫ້ມີຝັນຮ້າຍ ແລ້ວກະເຮັດໃຫ້ມີຄວາມສັ່ນເຊັນ ຄວາມຢ້ານ. ຕຸດຕູ ບຸດທະປັນຍາ ໄດ້ມາຮອດສະຫະລັດໃນເວລາທຳອິດ ອາຍຸໄດ້ 16 ປີ, ແຕ່ວ່າໃນຊ່ວງ 13 ປີທຳອິດໃນຊີວິດຂອງລາວ, ລາວເອງ ແລະ ຄອບຄົວຖືກຂັງຢູ່ໃນຄ້າຍກັກກັນ ຫຼື ເຂດກັກບໍລິເວນໃນສະໄໝສົງຄາມຫວຽດນາມ. ສິ່ງທີ່ລາວໄດ້ປະເຊີນດັ່ງກ່າວ ເປັນເຫດໃຫ້ລາວປ່ວຍເປັນໂລກຈິດອຸກອັ່ງຄັບແຄ້ນໃຈ ຊຶ່ງເກີດຈາກພາບເຫດການຍ້ອນຫຼັງ ຫຼື PTSD. ເວລາໃດກໍຢ່າ ຫຼື ລາວເວົ້າເຖິງເລື່ອງດັ່ງກ່າວນັ້ນຂຶ້ນມາ, ລາວກໍຈະສັ່ນເຊັນ ຍ້ອນຄວາມຊົງຈຳໃນສະພາບເຫດການນັ້ນ. ແຕ່ວ່າລາວກໍຢາກເວົ້າລົມກ່ຽວກັບເລື່ອງນັ້ນ ເພາະລາວເວົ້າວ່າ ມັນຊ່ວຍໃຫ້ສ່ວງເບົາໃນຈິດໃຈຂຶ້ນ. ນອກຈາກນັ້ນ, ຄວາມເຊື່ອໃນພະເຈົ້າຂອງລາວກໍຍັງຊ່ອຍໃຫ້ລາວກາຍເປັນຄົນທີ່ມີຄຸນຄ່າໃນທາງບວກ. ດຽວນີ້ລາວເຮັດວຽກເປັນທີ່ປຶກສາດ້ານສຸຂະພາບຈິດໃຫ້ແກ່ຊຸມຊົນໜຶ່ງຢູ່ກະຊວງກິດຈະການຜູ້ອົບພະຍົບສາກົນຂອງເຟຣສໂນ ໃນເມືອງເຟຣສໂນ ເພື່ອຊ່ວຍເຫຼືອຄົນອື່ນໆອີກ ໃຫ້ເອົາຊະນະຕໍ່ບັນຫາສິ່ງທ້າທາຍຕໍ່ສຸຂະພາບຈິດຂອງເຂົາເຈົ້າເອງ. ໂລກອຸກອັ່ງຄັບແຄ້ນໃຈທີ່ເກີດຈາກພາບເຫດການຍ້ອນຫຼັງ ເປັນໂລກທີ່ມີຢູ່ທົ່ວໄປໃນບັນດາຊາວອົບພະຍົບໄປຈາກເຂດເອເຊຍຕາເວັນອອກສຽງໃຕ້. ຄ້າຍຄືກັນກັບປະສົບພະການຂອງຕູຕູນັ້ນເອງ. ອາການຂອງໂລກ PTSD ນັ້ນ ມັນມີທັງພາບຄວາມຊົງຈຳອັນໂຫດຮ້າຍຂອງເຫດການທີ່ມີແສນເຈັບປວດ, ເຊິ່ງມັນສ້າງພາບຫຼອນແກ່ເຈົ້າ ແລະ ເຮັດໃຫ້ເຈົ້າຢ້ານກົວ, ທັງເປັນທຸກທໍລະມານ ແລະ ລົບກວນໃນການເຮັດວຽກງານໃນຊີວິດແຕ່ລະວັນອີກດ້ວຍ. ຂໍໃຫ້ຮູ້ໄວ້ວ່າ ໃຫ້ມີຄວາມຫວັງ ເພາະວ່າຂ້ານ້ອຍກໍເຄີຍເປັນ ແລ້ວຂ້ານ້ອຍກໍຫາຍດີເທື່ອລະໜ້ອຍ ເທື່ອລະໜ້ອຍ. ແລ້ວກໍຄັນສົມມຸດວ່າເຮົາເວົ້າເລື່ອງສຸຂະພາບທາງຈິດທາງຮ່າງກາຍ ຢ່າສູ່ໃຫ້ອາຍ ເພາະວ່າສິ່ງນີ້ຄັນເຮົາອາຍແລ້ວ ມັນກໍບໍ່ສາມາດຊ່ອຍເຮົາໄດ້. ເຮົາຕ້ອງໃຫ້ພາກັນສະໜັບສະໜູນກັນ ເວົ້ານຳກັນ ແລ້ວກໍປຶກສາກັນກໍໄດ້ ເພາະວ່າເຮົາຫຼາຍຄົນ ພວກອົບພະຍົບກໍມີປະສົບການຫຼາຍຢ່າງ ເຊັ່ນ ພໍ່ແມ່ຂ້ານ້ອຍກໍເຄີຍປະສົບການ ຂ້ານ້ອຍກໍເຄີຍປະສົບການ ແລ້ວຕົ້ນນີ້ມາຈາກທີ່ວ່າສົງຄາມ ແລ້ວກໍຈາກປະເທດທີ່ເຮົາຮັກ ທີ່ວ່າເຮົາບໍ່ເຄີຍຢາກຈາກ ແຕ່ເຮົາໄດ້ຈາກມາ ແລະ ເຮົາກໍເຄີຍມາແບບວ່າ ແບບລາງເທື່ອກໍຄິດຢາກຂ້າຕົວຕາຍ ລາງເທື່ອກໍຄິດຜິດຫວັງ ແຕ່ວ່າດຽວນີ້ຫັ້ນເປັນປະສົບການທີ່ວ່າເຮົາມາຢູ່ປະເທດນີ້ແລ້ວ ປະເທດອາເມລິການີ້ແລ້ວ ເປັນປະເທດທີ່ເພິ່ນມີບ່ອນຊ່ອຍເຮົາຫຼາຍ. ໂດຍໄດ້ຮັບການຊ່ວຍເຫຼືອ ແລະ ການປິ່ນປົວ 70 ຫາ 90 ເປີເຊັນຂອງຄົນທີ່ຮັບການຊ່ວຍເຫຼືອ ແລະ ປິ່ນປົວແລ້ວ ຊັ່ງເຫັນໄດ້ວ່າອາການຂອງໂລກຫຼຸດຜ່ອນລົງ ແລະ ຄຸນນະພາບຊີວິດຂອງເຂົາກໍກະເຕື້ອງດີຂຶ້ນ. ການຟື້ນດີຈາກໂລກນີ້ເປັນສິ່ງທີ່ເປັນໄປໄດ້ສຳລັບທຸກຄົນ. ເມື່ອເຂົາສາມາດໄດ້ຮັບການຊ່ວຍເຫຼືອແລ້ວ, ເຂົາກໍຈະສາມາດຟື້ນດີຄືນມາ ຫຼື ສາມາດຮຽນຮູ້ວິທີຈັດການກັບເລື່ອງສຸຂະພາບຈິດຂອງຕົນ. ເຂົາເຈົ້າເຂົ້າໃຈບາງສ່ວນບາງຢ່າງແລ້ວ, ເຂົາເຈົ້າຈະບໍ່ຢ້ານກົວປານໃດ, ເຂົາເຈົ້າອາດລະບາຍ ຫຼື ເວົ້າອອກມາຈາກອາການຂອງເຂົາເຈົ້າທີ່ເປັນມາ ແລະ ຮ້ອງຂໍຄວາມຊ່ວຍເຫຼືອຈາກຄົນອື່ນ. ເຂົາເຈົ້າຈະບໍ່ໄດ້ຕິຕຽນເຂົາເຈົ້າເອງວ່າເຂົາເຈົ້າມີຄວາມກົດດັນ, ມີບັນຫາໂດຍລຸລ່ວງ ແກ້ໄຂບໍ່ໄດ້ ແລະ ເປັນການຍາກໃຫ້ແກ່ຄົນອື່ນ. ບາງເທື່ອເຂົາເຈົ້າຈົ່ມຫັ້ນນະ. ພວກເຮົາເຄີຍພົບ ເຄີຍເຫັນເຂົາເຈົ້າມາ ບັນຫາຂອງເຂົາເຈົ້າມາຫຼາຍແລ້ວ ແລະ ເຂົາເຈົ້າ ທາງທີ່ດີຫັ້ນແມ່ນວ່າເຮົາມີບ່ອນອົງການບ່ອນໃດບ່ອນໜຶ່ງ ມີບ່ອນປະຈຳຫັ້ນນະ ໃຫ້ເຂົາເຈົ້າໄປປຶກສາ ແລະ ໃຫ້ເຂົາເຈົ້າໄດ້ມີບ່ອນເຊື່ອໃຈ. ຖ້າເຂົາເຈົ້າເຊື່ອໃຈກັບຜູ້ນັ້ນ ແລ້ວຜູ້ເປັນ counselor ຫຼືວ່າເປັນ worker ຂອງເຂົາເຈົ້າ ເຂົາເຈົ້າກໍຊິລະບາຍອອກມາເພີ່ມເຕີມ ແລ້ວເຂົາເຈົ້າກໍຊິໄດ້ຮັບຮູ້ວ່າເຂົາເຈົ້າມີບັນຫາດ້ານຈິດໃຈຫັ້ນນະ. ແລ້ວກໍຫຼັງຈາກເຂົາເຈົ້າໄດ້ເວົ້າໄດ້ລະບາຍອອກມາ, ບາງເທື່ອກໍກິນຢູກກິນຢາໄປ, ແລ້ວກໍໃຫ້ເຂົາເຈົ້າຫາຍດີ, ເຂົາເຈົ້າກໍຄືຊິເຊົາກັບອາການປ່ວຍບັນຫາທາງຈິດໃຈຂອງເຂົາເຈົ້າດອກ. ດວງກະ ຖ້າມີຜູ້ໃດເວົ້າບັນຫາ, ດວງກະບອກວ່າ ເອີ ດວງກະມີບັນຫາຄືກັນ, ໝ່ອງໃດເຄີຍຊ່ອຍດວງ, ແລ້ວກະພີ່ຈັນຖະໜອມ ຄືລາວເສລີ ຫຼື ລາວຮອດລາຍ ດວງກະບອກໄປ, ແລ້ວກະເພິ່ນກະໄປຫາ, ແລ້ວກະໄປຫາໝໍບ້າງ, ບໍ່ໄປຫາໝໍບ້າງ, ແລ້ວຄືເຮົາມາເຂົ້າສະມາຄົມມາຄຸຍກັນ ປຶກສາ, ແລ້ວກະດວງກະວ່າດວງກະມີບັນຫາຄືກັນ, ຄົນອື່ນເຂົາກະມີບັນຫາຄືກັນ, ບາງທີເຮົາອາດຈະມີບັນຫາໜ້ອຍກວ່າເຂົາ, ຄົນອື່ນຫຼາຍກວ່າເຮົາ, ກະບໍ່ເຮັດໃຫ້ເພິ່ນເສຍໃຈ, ກະຄືວ່າປອບໃຈກັນໄປ. ມີສະຕິ ແລ້ວກໍບໍ່ໃຫ້ທໍລະມານ ຄືກັນຂ້າພະເຈົ້າມີ ຄືຂ້ານ້ອຍມີເທົ່າທຸກມື້ນີ້. ຢາກໃຫ້ທຸກຄົນມີສະຕິ ແລ້ວກໍໂທຫາໝູ່ຄູ່ທຸກຄົນ ເພາະຊິໄດ້ເວົ້າ ຊິໄດ້ລົມທຸກຄົນໃຫ້ສະບາຍໃຈຂຶ້ນ. ຖ້າວ່າທ່ານ ຫຼື ຜູ້ໃດຜູ້ໜຶ່ງທີ່ທ່ານຮູ້ຈັກ ຫາກຕ້ອງການຄວາມຊ່ວຍເຫຼືອ, ບໍ່ຕ້ອງລັງເລໃຈ, ໃຫ້ຕິດຕໍ່ສາຍດ່ວນສຸກເສີນ ຊຶ່ງມີຄອຍບໍລິການຢູ່ຕະຫຼອດເວລາ, ມື້ໜຶ່ງ 24 ຊົ່ວໂມງ, 7 ມື້ຕໍ່ອາທິດ, ໃຫ້ການຊ່ວຍເຫຼືອເປັນພາສາລາວ. ຕິດຕໍ່ເບີໂທ 1800 273 8255, 1800 273 8255.